ພົບກັບມີໂຮມຟາມ. ເຮົາມາເບິ່ງເນາະວ່າຜັກເຄວທີ່ເຮົາປູກໃນກ່ອງໂຟມເນາະ ໃນນ້ຳເນາະ ເຮົາຍ້າຍລົງມາໃສ່ຖົງໄດ້ປະມານ 10 ມື້ແລ້ວເນາະ ມັນຈະມີຮາກບໍ່ເນາະ? ຫຼາຍຄົນເພິ່ນກໍສົງໄສວ່າ ຖ້າເຮົາປູກໃນນ້ຳແລ້ວມາຍ້າຍລົງດິນນະ ມັນຈະໄດ້ບໍ່? ເຫັນບໍ່? ອັນນີ້ຮາກເຕັມແລ້ວເດີ ພ້ອມປູກແລ້ວເນາະ. ຜັກເຄວຖົງລຸ້ນສ່ຳນີ້ເນາະ ແມ່ນທີ່ວ່າເຮົາພ້ອມຈຳໜ່າຍໃຫ້ລູກຄ້າເລີຍເດີ. ລູກຄ້າທີ່ຊື້ຜັກເຄວໄປເນາະ ກໍຈະໄດ້ຜັກເຄວຮາກຫຼາຍໆແບບນີ້ເລີຍເນາະ ພ້ອມປູກລົງດິນເລີຍເດີ. ເຫັນບໍ່? ອັນນີ້ຮາກມັນຫຼາຍແລ້ວເນາະ. ຕົວນີ້ຫາກໍໄດ້ບໍ່ຮອດ 10 ມື້ເນາະ ຮາກເຕັມເລີຍ. ສາມາດນຳໄປປູກຕໍ່ລົງດິນ ຫຼືວ່າໂຖກໍໄດ້ເນາະ. ອັນນີ້ເປັນຜັກເຄວຢິກຂຽວເນາະ ເຮົາມາເບິ່ງຄືກັນເນາະວ່າຮາກເພິ່ນຈະຫຼາຍບໍ່. ເຄວແມ່ເສີມມີທັງມ່ວງ ທັງຢິກຂຽວ ທັງໄດໂນເສົາເນາະ. ດຽວເຮົາປາດຖົງມາເບິ່ງກັນເລີຍເນາະ. ເຫັນບໍ່? ຮາກມັນຈະຫຼາຍໆແບບນີ້ເນາະ ບໍ່ຕ້ອງຢ້ານເນາະ. ເຫັນບໍ່? ມີຮອຍມີດຕັດຫັ້ນ ບໍ່ຕ້ອງຢ້ານເດີວ່າມັນຊິຕາຍ ຮາກຖ້າຂາດແບບນັ້ນເນາະ. ຖ້າເຮົາເຫັນຮາກແໜ້ນໆແບບນີ້ເນາະ ເຮົາສາມາດເອົາມີດປາດໂຕທາງກົ້ນບໍລິເວນຮາກທາງລຸ່ມຫັ້ນອອກປະມານໜຶ່ງຂໍ້ມືໄດ້ເນາະ ແລ້ວນຳໄປປູກໃໝ່ເນາະ. ບໍ່ມີບັນຫາເດີ ດຽວຮາກໃໝ່ປົ່ງມາງາມຄືເກົ່າ. ຜູ້ໃດມັກປູກຜັກເຄວຊະນິດໃດເນາະ ຄອມເມັນກັບແມ່ເສີມໄດ້ເດີ. ຈະມັກເອົາຄລິບວິດີໂອລົງເກືອບທຸກມື້ເນາະ ກ່ຽວກັບການປູກຜັກ ການປູກຕົ້ນໄມ້ຕ່າງໆເນາະ. ຖ້າທ່ານໃດສົນໃຈນະ ຝາກກົດໄລກົດແຊຄລິບວິດີໂອເຮົາໄດ້ເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ.